ພະຄຣິສຕະທຳຄຳພີ ພາກພະສັນຍາເດີມ. ພະທຳເພງສັນລະເສີນ ບົດທີ 35 ຂໍ້ທີ 1 ຮອດຂໍ້ທີ 28 ໄດ້ຊົງກ່າວໄວ້ວ່າດັ່ງນີ້: ຄຳອະທິຖານຂໍຊົງຊ່ວຍໃຫ້ພົ້ນຈາກສັດຕູ. ຂ້າແຕ່ພະເຈົ້າ, ຂໍຊົງຕໍ່ສູ້ຜູ້ທີ່ຕໍ່ສູ້ຂ້າພະອົງ. ຂໍຊົງສູ້ລົບກັບຜູ້ທີ່ສູ້ລົບກັບຂ້າພະອົງ. ຂໍຊົງຖືໂລ່ ແລະ ເສື້ອເກາະ ແລະ ຊົງລຸກຂຶ້ນຊ່ອຍຂ້າພະອົງ. ຂໍຊົງຕຽມຫອກ ແລະ ຂວັນເສິກ ສູ່ຜູ້ໄລ່ຕາມຂ້າພະອົງ. ຂໍຊົງຕັດກັບຈິດໃຈຂອງຂ້າພະອົງວ່າ ເຮົາເປັນຜູ້ຊ່ອຍກູ້ຂອງເຈົ້າ, ຜູ້ທີ່ສະແຫວງຫາຊີວິດຂອງຂ້າພະອົງນັ້ນ. ຂໍໃຫ້ເຂົາໄດ້ອາຍ ແລະ ອັບປະໂຫຍດ, ຜູ້ທີ່ປະດິດຄວາມຊົ່ວຕໍ່ສູ້ຂ້າພະອົງນັ້ນ. ຂໍໃຫ້ເຂົາກັບໄປ ແລະ ອົດສູ, ໃຫ້ເຂົາເປັນເໝືອນແກບຕໍ່ໜ້າລົມ. ມີທູດສະຫວັນຂອງພະເຈົ້າໄລ່ຕາມເຂົາໄປ. ຂໍໃຫ້ທາງຂອງເຂົາມືດ ແລະ ມື່ນ. ມີທູດສະຫວັນຂອງພະເຈົ້າໄລ່ຕາມເຂົາໄປ, ເພາະເຂົາເອົາຕາຂ່າຍດັກຂ້າພະອົງໄວ້ຢ່າງບໍ່ມີເຫດ. ເຂົາຂຸດຫຼຸມພາງເອົາຊີວິດຂອງຂ້າພະອົງຢ່າງບໍ່ມີເລື່ອງ. ຂໍໃຫ້ຄວາມພິນາດມາເຖິງເຂົາຢ່າງບໍ່ຮູ້ສຶກຕົວ, ແລະ ຂໍໃຫ້ຕາຂ່າຍທີ່ເຂົາເຊື່ອງໄວ້ນັ້ນຕິດກັບເຂົາເອງ. ຂໍໃຫ້ເຂົາຕິດຕາຂ່າຍພິນາດເອງ, ແລ້ວຈິດວິນຍານຂອງຂ້າພະອົງຈະເຕັມປີໃນພະເຈົ້າ, ຊື່ນຊົມຢູ່ໃນການຊ່ອຍກູ້ຂອງຂ້າພະອົງ. ກະດູກທັງໝົດຂອງຂ້າພະອົງຈະກ່າວວ່າ, ຂ້າແຕ່ພະເຈົ້າ, ບໍ່ມີຜູ້ໃດເໝືອນພະອົງ, ພະອົງຜູ້ຊົງຊ່ອຍກູ້ຄົນອ່ອນແອ ຈາກຜູ້ທີ່ເຂັ້ມແຂງເກີນກຳລັງຂອງເຂົາ. ຄົນອ່ອນແອ ແລະ ຄົນຂັດສົນ ຈາກຜູ້ທີ່ປຸ້ນເຂົາ. ມີພະຍານຸ່ງຮ້າຍລຸກຂຶ້ນ, ເຂົາຖາມເຖິງສິ່ງທີ່ຂ້າບໍ່ຮູ້. ເຂົາສະໜອງຂ້າພະອົງໂດຍເຮັດຊົ່ວຕອບຄວາມດີ. ຈິດໃຈຂອງຂ້າພະອົງກໍໂສກເສົ້າ. ສ່ວນຂ້າພະອົງ, ເມື່ອເຂົາປ່ວຍ, ຂ້າພະອົງສວມຜ້າກະສອບ. ຂ້າພະອົງຂົ່ມໃຈຂອງຕົນດ້ວຍການອົດອາຫານ. ຂ້າພະອົງກົ້ມໜ້າລົງທີ່ເອິກອະທິຖານ ຍາມທີ່ຂ້າພະອົງເປັນທຸກ ເພື່ອໝູ່ຄູ່ ຫຼື ພີ່ນ້ອງຂອງຂ້າພະອົງ. ຂ້າພະອົງອອກໄປເໝືອນຄົນໄວ້ທຸກໃຫ້ມານດາ, ຄໍຕົກ ແລະ ຮ້ອງໄຫ້ຄຳຄວນ. ແຕ່ພໍຂ້າພະອົງສະດຸດ, ເຂົາກໍຊຸມນຸມກັນຢ່າງມ່ວນ ຢ່າງດີໃຈ. ເຂົາຮວບຮວມກັນສູ້ກັບຂ້າພະອົງ, ຫົວນັກເລງຊຶ່ງຂ້າພະອົງບໍ່ຮູ້ຈັກ ໄດ້ດ່າວ່າຂ້າພະອົງຢ່າງບໍ່ຢຸດຢັ້ງ. ເຂົາຍິ່ງເຍາະເຍີ້ຍຂຶ້ນຢ່າງຫຍາບຄາຍ, ຂົບແຂ້ວກັດຟັນໃສ່ຂ້າພະອົງ. ຂ້າແຕ່ອົງພະຜູ້ເປັນເຈົ້າ, ພະອົງຈະງຽບທອດພະເນດດົນອີກນານປານໃດ? ຂໍຊົງຊ່ວຍກູ້ຂ້າພະອົງຈາກການຮ້າຍກາດຂອງເຂົາ, ຊ່ອຍຊີວິດຂ້າພະອົງຈາກໝູ່ຊິງໜຸ່ມ, ແລ້ວຂ້າພະອົງຈະໂມທະນາຂອບພະຄຸນພະອົງໃນທີ່ຊຸມນຸມໃຫຍ່. ຂ້າພະອົງຈະສັນລະເສີນພະອົງ ທ່າມກາງຄົນອັນຫຼວງຫຼາຍມາກມາຍ. ຂໍຢ່າໃຫ້ຄູ່ສັດຕູຜູ້ໄຮ້ເຫດຜົນນັ້ນ ມີຄວາມເປັນປີເໜືອຂ້າພະອົງ ແລະ ຢ່າໃຫ້ບັນດາຜູ້ທີ່ກຽດຊັງຂ້າພະອົງຢ່າງບໍ່ມີເຫດ ໄດ້ຫຼິວຕາໃຫ້ກັນ, ເພາະເຂົາບໍ່ເວົ້າຄວາມຢ່າງສັນຕິ, ແຕ່ເຂົາຄິດຖ້ອຍຄຳຫຼອກລວງຕໍ່ບັນດາຜູ້ທີ່ສະຫງົບງຽບໃນແຜ່ນດິນ. ເຂົາອ້າປາກກວ້າງໃສ່ຂ້າພະອົງ. ເຂົາກ່າວວ່າ, ວ່າຈັ່ງໃດ? ວ່າຈັ່ງໃດ? ເຮົາເຫັນກັບຕາແລ້ວ. ຂ້າແຕ່ພະເຈົ້າ, ພະອົງທອດພະເນດແລ້ວ, ຂໍຢ່າຊົງງຽບເສຍ. ຂ້າແຕ່ອົງພະຜູ້ເປັນເຈົ້າ, ຂໍຢ່າຊົງສະຖິດໄກຈາກຂ້າພະອົງ. ຂ້າແຕ່ພະເຈົ້າ, ອົງພະຜູ້ເປັນເຈົ້າຂອງຂ້າພະອົງ, ຂໍຊົງຮ້ອນພະໄທຕື່ນຂຶ້ນເພື່ອເຫັນແກ່ສິດຂອງຂ້າພະອົງ, ເພື່ອເຫັນແກ່ເລື່ອງຂອງຂ້າພະອົງເຖີດ. ຂ້າແຕ່ພະເຈົ້າຂອງຂ້າພະອົງ, ຂໍຊົງໃຫ້ຄວາມຍຸຕິທຳແກ່ຂ້າພະອົງ ຕາມຄວາມຊອບທຳຂອງຂ້າພະອົງ, ແລະ ຂໍຢ່າໃຫ້ເຂົາເປັນປີເໜືອຂ້າພະອົງ. ຢ່າໃຫ້ເຂົາທັງຫຼາຍຮຳພຶງໃນໃຈວ່າ, ເຮົາໄດ້ຕາມໃຈປາດຖະໜາຂອງເຮົາ. ຢ່າໃຫ້ເຂົາກ່າວໄດ້ວ່າ, ເຮົາໄດ້ກືນກິນເຂົາເສຍແລ້ວ. ຂໍໃຫ້ເຂົາໄດ້ອາຍ ແລະ ໄດ້ຄວາມຫຍຸ້ງຍາກດ້ວຍກັນ, ຄືເຂົາຜູ້ເປັນປີເພາະຄວາມລຳບາກລຳເຂັນຂອງຂ້າພະອົງ. ໃຫ້ເຂົາໄດ້ຫົ່ມຄວາມລະອາຍ ແລະ ຄວາມອັບປະໂຫຍດ, ຄືຜູ້ທີ່ເຂົາອວດຕົວສູ່ຂ້າພະອົງ. ຂໍໃຫ້ບັນດາຜູ້ທີ່ເຫັນຊອບໃນໄຊຊະນະຂອງຂ້າພະອົງ ໃຫ້ຮ້ອງ ແລະ ຍິນດີ ແລະ ກ່າວຢູ່ສະເໝີວ່າ, ພະເຈົ້ານັ້ນຍິ່ງໃຫຍ່. ພະອົງຜູ້ຊົງປີຕິຍິນດີໃນສະຫວັດດີພາບຂອງຜູ້ຮັບໃຊ້ຂອງພະອົງ. ແລ້ວລີ້ນຂອງຂ້າພະອົງຈະບອກເຖິງເລື່ອງຄວາມຊອບທຳຂອງພະອົງ ແລະ ຈະສັນລະເສີນພະອົງຢູ່ວັນຍັງຄ່ຳ.